ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ກາບຖວາຍຄວາມເຄົາລົບພະເຖລານຸເຖລະຄະນະຄູບາອາຈານ. ຂໍຄວາມສຸກຄວາມຈະເລີນໃນສິນໃນທຳຈົ່ງບັງເກີດມີແກ່ບັນດາຍາດໂຍມ ເຈົ້າພາບເຈົ້າສັດທາ ທຸກທ່ານທີ່ມາຮ່ວມກັນຟັງເທດ. ກ່ອນທີ່ຈະຖວາຍທານ ທ່ານເຈົ້າພາບເພິ່ນກະນິມົນໃຫ້ສະແດງທຳເນາະ ທາງຄອບຄົວຂອງແມ່ບົວທອງເນາະ ແມ່ນຢູ່ບໍ່? ແມ່ ພໍ່ໃຫຍ່ກອງນະ ພໍ່ໃຫຍ່ກອງສະໝຸດ ແລ້ວກະຍາດໂຍມຊາວບ້ານ ບ້ານໂພນ ບ້ານຜັກຂະຫຍາ ຄຸ້ມບ້ານໂພນ ກະໄດ້ຖວາຍທານ ເນື່ອງໃນປີໃໝ່ສົງການ ກະນິມົນພະສົງອົງຄະເຈົ້າເຂົ້າມາສູ່ບ້ານສູ່ເຮືອນ ຖວາຍທານຟັງເທດນະ ກະຖືວ່າເປັນຄວາມຄິດທີ່ດີນະ ຄວາມຄິດທີ່ດີ ໂດຍສະເພາະເລື່ອງການຟັງເທດ. ຍາດໂຍມຫຼາຍທ່ານຫຼາຍຄົນບໍ່ຄ່ອຍໄດ້ຍິນໄດ້ຟັງ ຟັງເທດນີ້ດີຈັ່ງໃດ? ທຳໃຫ້ເຮົາເກີດຄວາມສະຫຼາດ ເກີດຄວາມສະຫຼາດ ເກີດຄວາມເຂົ້າໃຈໃນບຸນໃນກຸສົນ ຈະໄດ້ສະຫຼາດຍິ່ງໆຂຶ້ນໄປ ຈະຮູ້ເລື່ອງລະສອງສາມເລື່ອງ ຮູ້ໄປເລື້ອຍໆນະ ເປັນການສຶກສາຮຽນຮູ້. ຄັນເຮົາບໍ່ຄ່ອຍໄດ້ຟັງເທດນີ້ ເຮົາຈະບໍ່ຄ່ອຍເຂົ້າໃຈເລື່ອງການເຮັດບຸນເຮັດກຸສົນ ແລ້ວກໍຈະບໍ່ຄ່ອຍມີສັດທາ ເພາະວ່າອາຫານຂອງສັດທານີ້ກໍຄືການຟັງເທດ. ອາຫານຂອງສັດທານີ້ຄືການຟັງເທດເດ້. ຜູ້ໃດທີ່ໝັ່ນຟັງເທດຢູ່ເລື້ອຍໆ ເລື້ອຍໆນີ້ ກໍຈະເກີດຄວາມເຂົ້າອົກເຂົ້າໃຈໄປເລື້ອຍໆ. ພໍເກີດຄວາມເຂົ້າອົກເຂົ້າໃຈໄປເລື້ອຍ ກໍຈະເກີດສັດທາ ເກີດສັດທາ ກໍສັດທາກໍຄ່ອຍຈະເລີນງອກງາມໄປເລື້ອຍ. ພໍເກີດສັດທາແລ້ວ ບຸນກຸສົນຕ່າງໆ ກໍຢາກເຮັດ ຢາກຈະທຳ ຢາກຈະປະກອບ ຢາກຈະຟັງເທດຟັງທຳ ປະພຶດປະຕິບັດທຳແລ້ວນີ້. ຄັນຄົນບໍ່ມີສັດທາ ວັດກໍບໍ່ຢາກເຂົ້າແລ້ວນີ້ເນາະ ບຸນກໍບໍ່ຢາກເຮັດນະ. ຊີວິດ ເອີ້ນວ່າຊີວິດໃນທາງບຸນກຸສົນກະຕົກຕ່ຳລົງ ກໍບໍ່ຢາກເຮັດ ບໍ່ຢາກກະທຳ ເພາະບໍ່ຄ່ອຍໄດ້ຟັງເທດ. ສັງເກດເບິ່ງຜູ້ໃດທີ່ບໍ່ຄ່ອຍສົນໃຈເລື່ອງຟັງເທດນີ້ ກໍຈະບໍ່ຄ່ອຍເຂົ້າໃຈເລື່ອງບຸນກຸສົນ ກໍຈະບໍ່ຄ່ອຍມີສັດທາ. ສັດທານີ້ກໍຈະລົດລົງເລື້ອຍໆ ບໍ່ຈະເລີນງອກງາມ ເພາະວ່າບໍ່ສົນໃຈ. ເປັນຫຍັງຄືບໍ່ສົນໃຈຢາກຟັງເທດ? ຖ້າຈະເວົ້າແລ້ວນີ້ ຟັງເທດນີ້ເພິ່ນບອກວ່າ ເວົ້າວິໄນຂັດໃຈພະ ເວົ້າທຳມະນີ້ຂັດໃຈຍາດໂຍມ. ເປັນຫຍັງຄືວ່າຂັດໃຈ? ທຳມະນີ້ເນາະ ຈະເປັນຂອງທີ່ທວນກະແສ ທວນກະແສກິເລດ. ສົມມຸດວ່າຍາດໂຍມວ່າ ໂອ້ ມ່ວນຊື່ນໂຮແຊວ ເປັນທາງນອກເນາະ ວ່າມ່ວນຊື່ນໂຮແຊວ ແຕ່ຖ້າເວົ້າເລື່ອງຂອງຫຼັກທຳມະນະ ເປັນຄວາມເພີດເພີນ ເປັນຄວາມເພີດເພີນ ເປັນບາບຢ່າງໜຶ່ງ ເປັນກິເລດຢ່າງໜຶ່ງເດ້ ເປັນຄວາມຫຼົງ. ເຫັນບໍ່? ຖ້າເຮົາມາເວົ້າ ມາປຽບທຽບກັນ ຍົກຫຼັກທຳມະເວົ້າ ມັນກໍຈະຮູ້ສຶກວ່າຂັດໃຈ ເຫັນບໍ່? ໄວລຸ້ນກຳລັງເປີດເພງມ່ວນເຕັ້ນຊັ້ນ ແຕ່ວ່າເອົາທຳມະມາເວົ້າຈັ່ງຊີ້ນະ ມັນກໍຊິຂັດໃຈແມ່ນບໍ່? ມັນກໍບໍ່ໄດ້ວ່າເປັນບາບເປັນອີ່ຫຍັງໜັກໜາສາຫັດດອກ ແຕ່ວ່າມັນກໍຂຶ້ນຊື່ວ່າເປັນຄວາມຫຼົງ ເປັນກິເລດນະ. ແຕ່ຖ້າເອົາຫຼັກທຳມະມາຈັບຫັ້ນນະ ແລ້ວກໍຫຼາຍໆຢ່າງເນາະ ຫຼາຍໆຢ່າງ ກະເທື່ອກະຊິຮູ້ສຶກວ່າມັນຂັດໃຈເຮົາ. ເພາະສະນັ້ນ ບາງທ່ານບາງຄົນນີ້ຈຶ່ງບໍ່ມັກຟັງເທດ. ໂອ້ ອັນນີ້ກໍຜິດ ອັນນັ້ນກໍຜິດ ຈັ່ງຊີ້ນະ. ກິນເຫຼົ້າກໍບໍ່ໄດ້ ຊີ້ນະ ຜິດອີກແລ້ວ ຊີ້ເນາະ. ຟັງແລ້ວກໍຮູ້ສຶກວ່າບໍ່ສະບາຍໃຈນະ. ຂ້າສັດກໍຜິດ ຈັ່ງຊີ້ນະ. ເພາະສະນັ້ນ ບາງຄົນນີ້ ພໍໄປຟັງທຳມະແລ້ວ ຮູ້ສຶກວ່າມັນຕຳແຕ່ເຈົ້າຂອງ ເໝືອນເພິ່ນເວົ້າໃສ່ ທີ່ຈິງເພິ່ນກໍບໍ່ໄດ້ເວົ້າໃສ່ດອກ ແຕ່ວ່າເພິ່ນກໍເວົ້າຕາມຫຼັກທຳຫັ້ນແຫຼະ ແຕ່ວ່າມັນກໍເໝືອນມັນໄປຕຳ ໄປຕຳຄວາມປະພຶດຂອງເຮົາທີ່ເຮົາເຮັດຫັ້ນນະ. ແຕ່ບາງຄົນວ່ານີ້ ຄັນຕັ້ງໃຈໄວ້ດີເນາະ ແມ່ນຄວາມເພິ່ນໄດ໋ເນາະ ກິນເຫຼົ້ານີ້ທຳໃຫ້ເມົາ ຂາດສະຕິ ພໍຂາດສະຕິແລ້ວກໍເຮັດຊົ່ວໄດ້ ໄປຂ້າຄົນກໍໄດ້ ໄປລັກຊັບຂອງເຂົາກໍໄດ້ ໄປລ່ວງເກີນລູກເມຍຂອງຄົນອື່ນກໍໄດ້ ເວົ້າຕົວະກໍໄດ້ ແມ່ນບໍ່ລະ? ກໍເປັນເຫດໃຫ້ເຮັດບາບກຳຫຼາຍຢ່າງ. ພໍຂາດສະຕິບາດນີ້ ເວົ້າຫຍັງອອກໄປ ເປີດເຜີຍຄວາມລັບຂອງເຈົ້າຂອງ ເຮັດແບບບໍ່ອາຍ. ແຕ່ພໍຮູ້ສຶກໂຕມາ ກໍບໍ່ຮູ້ວ່າໃນຊ່ວງເມົາເຈົ້າຂອງເຮັດຫຍັງໄປນະ. ບາດທີນີ້ກໍເປັນເຫດເປັນປັດໄຈໃຫ້ສະຕິປັນຍານີ້ຫຼຸດຖອຍລົງ, ສຸຂະພາບກໍເສຍ. ແຕ່ວ່າສຳລັບຄົນມັກບັດນີ້ກໍຊິຮູ້ສຶກວ່າມັນຂັດໃຈເຂົາແມ່ນບໍ່ລະ? ໂອ້ຍ ບໍ່ໄດ້ແລ້ວເຮົານີ້ນະ ໄປຟັງເທດບໍ່ໄດ້ແລ້ວ ມັກກິນເຫຼົ້ານີ້ ພະເພິ່ນເວົ້າເລື່ອງສິນຫ້ານີ້ບໍ່ໄດ້ແລ້ວເນາະ. ບາດທີນີ້ສຳລັບຄົນທີ່ວາງໃຈເປັນ ເອີ ແມ່ນຄວາມເພິ່ນໄດ໋ເນາະ ກໍຈະເລີກ ຈະເລີກ ຈະລະ ຈະບໍ່ເຮັດອີກແລ້ວຊີ້ນະ. ຕ້ອງວ່າຄົນທີ່ ໂດຍສະເພາະຢູ່ບ້ານນອກເຮົາເນາະ ຫາຢູ່ຫາກິນກໍຫຼີກລ່ຽງບໍ່ໄດ້ເລື່ອງຂ້າສັດຫັ້ນນະ. ແຕ່ຖ້າເວົ້າເລື່ອງຫຼັກທຳມະ ເລື່ອງສິນແລ້ວກໍຖືວ່າເປັນບາບ ເປັນການຜິດສິນ. ບາດທີນີ້ໂທດມັນເປັນຈັ່ງໃດ? ທຳໃຫ້ເປັນຄົນມີອາຍຸສັ້ນ. ອັນນີ້ຄວາມຈິງເລີຍເນາະ ກໍເອົາຄວາມຈິງມາເວົ້າສູ່ກັນຟັງວ່າ ຜູ້ໃດມີປົກກະຕິຂ້າສັດຢູ່ຕະຫຼອດນີ້ ທຳໃຫ້ເປັນຄົນມີອາຍຸສັ້ນ. ອັນນີ້ໂທດຢ່າງເບົາ ໂທດທີ່ໃຫ້ຜົນໂດຍຕົງເລີຍ ຖ້າວ່າບໍ່ມີບຸນກຸສົນຢ່າງອື່ນພໍທີ່ຈະລະນຶກເຖິງໄດ້ ເວລາຕາຍໄປກໍຕົກນະລົກ ພົ້ນຈາກນະລົກມາກໍມາເກີດເປັນມະນຸດ ເສດກຳຍັງຫຼົງເຫຼືອຢູ່ ທຳໃຫ້ເປັນຄົນມີອາຍຸສັ້ນ. ບັດນີ້ຖາມເຮົາທ່ານທັງຫຼາຍວ່າຢາກອາຍຸສັ້ນບໍ່ລະບັດນີ້? ບໍ່ຢາກແລ້ວ ແນ່ ບໍ່ຢາກ ເຮັດຈັ່ງໃດນະ? ເພິ່ນບອກຄວາມຈິງສູ່ຟັງແລ້ວ. ຄັນເຮົາບໍ່ຢາກອາຍຸສັ້ນ ເຮົາກໍພະຍາຍາມບໍ່ບຽດບຽນ ບໍ່ບຽດບຽນ ບໍ່ຂ້າສັດ. ບຽດບຽນສັດບໍ່ຂ້າ ແຕ່ວ່າບຽດບຽນໃຫ້ເຂົາໄດ້ຮັບຄວາມລຳບາກ ກໍເປັນຄົນມີໂລກໄພໄຂ້ເຈັບຫຼາຍ. ຢາກມີໂລກໄພໄຂ້ເຈັບຫຼາຍບໍ່? ບໍ່. ຄັນບໍ່ຢາກມີໂລກໄພໄຂ້ເຈັບຫຼາຍ ເຮົາກໍບໍ່ຕ້ອງໄປບຽດບຽນສັດ ບໍ່ໃຫ້ເຂົາໄດ້ຮັບຄວາມເດືອດຮ້ອນ ວ່າລະ. ຄັນບໍ່ຢາກເປັນຄົນມີອາຍຸສັ້ນ ເຮົາກໍບໍ່ໄປຂ້າເຂົາ ກໍຫາທາງຫຼີກລ່ຽງເອົາຊີ້ນະ. ບາງຄົນ ຂ້ານ້ອຍບໍ່ຢາກມີໂລກໄພໄຂ້ເຈັບຫຼາຍ ບໍ່ຢາກເຈັບ ບໍ່ຢາກປ່ວຍ ຂ້ານ້ອຍຢາກມີອາຍຸຍືນ. ແຕ່ວ່າເພິ່ນກໍບອກຄວາມຈິງໃຫ້ຟັງແລ້ວເດ້ວ່າ ຄົນທີ່ບຽດບຽນສັດມີໂລກໄພໄຂ້ເຈັບຫຼາຍ ຄົນທີ່ມັກຂ້າສັດມີອາຍຸສັ້ນ ກໍຍັງໄປເຮັດຄືເກົ່າຊີ້ນະ. ແຕ່ວ່າສຳລັບຄົນທີ່ວາງໃຈເປັນນີ້ ຟັງທຳມະເພື່ອສຶກສາຮຽນຮູ້ ນຳມາທຽບຄຽງການປະພຶດປະຕິບັດຂອງເຈົ້າຂອງ ເຂົາກໍຈະເລີກ. ແຕ່ສຳລັບຄົນທີ່ແບບວາງໃຈບໍ່ເປັນ ກໍຮູ້ສຶກວ່າມັນຂັດໃຈ ກໍບໍ່ຢາກຟັງ. ເພາະສະນັ້ນກໍຫາຍາກໃນຄົນທີ່ຈະສົນໃຈຢາກຟັງທຳມະນີ້ນະ. ຕ້ອງເປັນຄົນທີ່ຢາກພັດທະນາເຈົ້າຂອງໃຫ້ຈະເລີນງອກງາມໃນບຸນໃນກຸສົນ ຢາກຈະສຶກສາຮຽນຮູ້ ຢາກຈະເຂົ້າໃຈ ຢາກຈະປະພຶດປະຕິບັດເພື່ອຄວາມພົ້ນທຸກຈິງໆ ຈຶ່ງຈະສົນໃຈນະ. ແຕ່ທີ່ຈິງແລ້ວທຳມະຂອງພະພຸດທະເຈົ້ານະ ບໍ່ໄດ້ຈຳເພາະວ່າຈຳເປັນຈະຕ້ອງຜູ້ເຖົ້າ ເໝາະສົມກັບທຸກເພດທຸກໄວ ເດັກນ້ອຍ ໄວລຸ້ນ ໜຸ່ມສາວ ກໍເໝາະໝົດນະ ຟັງໄດ້ໝົດ ກໍນຳໄປປະພຶດປະຕິບັດໄດ້ໝົດໄດ໋ ເລື່ອງການຟັງເທດຟັງທຳ ປະພຶດປະຕິບັດທຳນະ. ແຕ່ວ່າໄວລຸ້ນໜຸ່ມສາວນີ້ ສ່ວນຫຼາຍກໍຍັງຕິດໃນຄວາມຫຼິ້ນ ຄວາມມ່ວນຢູ່ ກໍເລີຍບໍ່ຢາກສົນໃຈປານໃດນະ. ກໍມີຢູ່ສົນໃຈ ແຕ່ກໍບໍ່ຫຼາຍຄືຜູ້ເຖົ້ານະ. ບາດທີນີ້ເນາະ ນິມົນພະສົງອົງຄະເຈົ້າເຂົ້າມາສູ່ບ້ານສູ່ເຮືອນແລ້ວນີ້ ເຮົາຊິໄດ້ບຸນຈັ່ງໃດນະ? ຊິໄດ້ບຸນຈັ່ງໃດ? ກໍມີບຸນມີກຸສົນເດ້ເນາະ. ມີບຸນມີກຸສົນ ຈະໄດ້ບຸນຢູ່ຫ້າຢ່າງ. ໄດ້ບຸນຢູ່ຫ້າຢ່າງ. ເບິ່ງວ່າເຮົາຊິໄດ້ຄົບທັງຫ້າຢ່າງບໍ່? ເພິ່ນບອກວ່າບຸນປະການທີໜຶ່ງນີ້ນະ ນິມົນພະສົງອົງຄະເຈົ້າເຂົ້າມາສູ່ບ້ານສູ່ເຮືອນແລ້ວ ໄດ້ເຫັນ ໄດ້ເກີດຄວາມເຫຼື້ອມໃສສັດທາ ໄດ້ເກີດຄວາມເຫຼື້ອມໃສສັດທາ ເຫັນພະສົງເຂົາເຈົ້າເກີດຄວາມເຫຼື້ອມໃສສັດທາ. ໂຕນີ້ນະ ເມື່ອເຮັດໃຈໃຫ້ເຫຼື້ອມໃສສັດທາແລ້ວ ກໍຈະເປັນເຫດເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ພຽງແຕ່ວ່າເຫຼື້ອມໃສສັດທາເດ້. ອັນນີ້ປະການທີໜຶ່ງເນາະ ເຫຼື້ອມໃສສັດທາ. ຕົວເຫຼື້ອມໃສສັດທານີ້ນະ ມັນມາຈາກໃຈທີ່ມັນອ່ອນໂຍນ. ໃຈອ່ອນໂຍນເດ້ ຈັ່ງເຫຼື້ອມໃສສັດທາໄດ້. ຄັນຄົນໃຈແຂງກະດ້າງນີ້ນະ ກໍບໍ່ເຫຼື້ອມໃສສັດທາ. ການທີ່ຈະວ່າໄປເຄົາລົບພະສົງອົງຄະເຈົ້າ ເຫັນແລ້ວເຫຼື້ອມໃສ ປຶ້ມປີຕິໃຈດີໃຈນີ້ນະ ມັນຕ້ອງໃຈອ່ອນໂຍນ. ໃຈອ່ອນໂຍນນັ້ນແຫຼະໃຈເປັນບຸນ ເຂົາເອີ້ນວ່າໃຈເປັນບຸນ. ຄັນໃຈແຂງກະດ້າງນີ້ກະບໍ່ຍິນດີ ບໍ່ອອນຊອນເລື່ອງບຸນເລື່ອງກຸສົນ ທີ່ຈະໄປເຫຼື້ອມໃສສັດທານີ້ກະບໍ່. ອັນນັ້ນໃຈເປັນບາບ ໃຈແຂງກະດ້າງ. ທີ່ໃຈແຂງກະດ້າງນີ້ກະ ເອີ້ນວ່າເຮັດບາບໄດ້ຫຼາຍຢ່າງເນາະ ໃຈແຂງກະດ້າງ. ແຕ່ໃຈອ່ອນໂຍນ ໃຈເປັນບຸນເປັນກຸສົນນີ້ນະ ກະເຮັດບຸນເຮັດກຸສົນໄດ້ຫຼາຍຢ່າງ. ໂຕນີ້ແຫຼະເພິ່ນບອກວ່າ ເມື່ອເຫັນແລ້ວເຮັດໃຫ້ໃຈເຫຼື້ອມໃສສັດທາ ກະເປັນເຫດເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ຄັນເຮົາເຫັນນະ ເຫັນວ່າພະສົງອົງຄະເຈົ້າປະພຶດປະຕິບັດ ມີສິນມີທຳ ເຫັນແລ້ວສະຫງົບເຍືອກເຢັນ ເກີດຄວາມເຍືອກເຢັນຈິດເຍືອກເຢັນໃຈ ເຫັນແລ້ວຜ່ອງໃສດີໃຈນະ. ຈະແຕກຕ່າງກັນເນາະ ເຫັນພະສົງເຂົາເຈົ້າກັບເຫັນຄົນທົ່ວໆໄປ ຫຼືວ່າກັບເຫັນໂຈນ ເຫັນໂຈນກັບເຫັນພະນີ້ຕ່າງກັນເດ້ເນາະ. ຄັນເຫັນໂຈນລະເຫັນລະຢ້ານເນາະ ຄັນເຫັນພວກຄົນອັນຕະພານ ກວນບ້ານກວນເມືອງນີ້ນະ ເຫັນໄວລຸ້ນທີ່ເປັນອັນຕະພານ ຂັບລົດສຽງດັງ ຫຼືວ່າໄປຫາລັກບ້ານ ຕີບ້ານພານເມືອງ ໄປເຮັດແນວບໍ່ດີນະ ເຫັນແລ້ວກໍເປັນຈັ່ງໃດ? ເຫັນແລ້ວກໍຫງຸດຫງິດ ເຫັນແລ້ວກໍ ໂອ້ ລູກຜູ້ໃດຫຼານຜູ້ໃດຄືຊົ່ວແທ້ ແມ່ນບໍ່ລະ? ແຕ່ວ່າຄັນເຮົາເຫັນຄົນ ຍາດໂຍມທົ່ວໄປທີ່ມີສິນມີທຳນີ້ກໍຈະແຕກຕ່າງກັນອີກເດ້ ແຕກຕ່າງກັນເນາະ ເຫັນແລ້ວກໍດີອົກດີໃຈ ຊື່ນຈິດຊື່ນໃຈ. ບາດທີນີ້ເຫັນພະສົງເຂົາເຈົ້າ ເຫັນພະສົງເຂົາເຈົ້າ ເຫັນແລ້ວກໍເກີດຄວາມເຫຼື້ອມໃສ ເຍືອກເຢັນໃນຈິດໃນໃຈ ເຫຼື້ອມໃສສັດທາ. ອາລົມຕົວນີ້ແຫຼະ ອາລົມທີ່ເຫຼື້ອມໃສສັດທາ ເຍືອກເຢັນຈິດໃຈນີ້ແຫຼະ ໃຫ້ຮັກສາອາລົມນີ້ໄວ້ເນາະ ກໍເປັນເຫດເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ອັນນີ້ບຸນປະການທີໜຶ່ງ. ບຸນປະການທີສອງ ນິມົນພະສົງເຂົາເຈົ້າເຂົ້າມາສູ່ບ້ານສູ່ເຮືອນແລ້ວ ໄດ້ປູລານອາສະນະ. ປູລານອາສະນະກໍຄືປູບ່ອນນັ່ງນີ້ແຫຼະນີ້ ທີ່ເຮົາປູນີ້ ປູເສື່ອປູຫຍັງໄວ້ ນິມົນໃຫ້ນັ່ງ ແລ້ວກະໄດ້ເຄົາລົບຂາບໄຫວ້ ໂດຍຄວາມເຄົາລົບ. ບຸນໂຕນີ້ນີ້ກະຈະເປັນເຫດເປັນປັດໄຈໃຫ້ເຮົາໄປເກີດໃນຕະກູນສູງ. ຕະກູນສູງກໍຄືຕະກູນທີ່ມີຍົດຖາບັນດາສັກ ມີຄົນເຄົາລົບນັບໜ້າຖືຕາ. ຕະກູນສູງ ຕະກູນເຈົ້າ ຕະກູນນາຍ ຕຳແໜ່ງຕ່າງໆ ທີ່ມີແຕ່ຄົນເຄົາລົບນັບໜ້າຖືຕາ. ອັນໂຕນີ້ກະເປັນຜົນທີ່ໄດ້ໂດຍຕົງ. ເວລາເຮົາເຄົາລົບຄົນອື່ນແມ່ນບໍ່? ເຮົາເຄົາລົບຄົນອື່ນ ຄົນອື່ນກໍເຄົາລົບເຮົາ. ເຮົາໃຫ້ກຽດຄົນອື່ນ ຄົນອື່ນກໍໃຫ້ກຽດເຮົາ. ບາດທີນີ້ສຳລັບພະສົງເຂົາເຈົ້າ ນັກບວດ ຜູ້ມີສິນມີທຳ ຜູ້ທີ່ສົມຄວນແກ່ການເຄົາລົບຂາບໄຫວ້. ເປັນຫຍັງຄືສົມຄວນແກ່ການເຄົາລົບຂາບໄຫວ້? ເພາະເພິ່ນມີເພດທີ່ແຕກຕ່າງຈາກເຮົາ. ເພິ່ນເປັນນັກບວດ ເພິ່ນອອກຈາກບ້ານຈາກເຮືອນ ບໍ່ມີລູກບໍ່ມີເມຍ ຮັກສາສິນຮັກສາທຳ ມີຂໍ້ປະພຶດປະຕິບັດ ເພື່ອຂັດເກົາເຈົ້າຂອງໃຫ້ປະເສີດ ກໍຖືວ່າເປັນຜູ້ທີ່ສົມຄວນແກ່ການເຄົາລົບຂາບໄຫວ້. ເຮົາກະເຫັນແລ້ວເຮົາກະເຄົາລົບຂາບໄຫວ້ ໃຫ້ການຕ້ອນຮັບ. ໂຕການເຄົາລົບຂາບໄຫວ້ມັນກໍມາຈາກໃຈທີ່ເປັນບຸນເປັນກຸສົນນັ້ນແຫຼະ ກໍຈາກໃຈອ່ອນໂຍນນັ້ນແຫຼະ. ຄົນແຂງກະດ້າງນີ້ກໍໄຫວ້ບໍ່ເປັນຄືກັນນັ້ນແຫຼະ ໄຫວ້ຄົນອື່ນບໍ່ເປັນ ບໍ່ຍອມກົ້ມຫົວໃຫ້ໃຜ ແມ່ນແຕ່ຜູ້ເຖົ້າກໍຍ່າງກາຍ ຍ່າງກໍຊິຢຽບຫົວແມ່ນບໍ່ລະ ຄັນຄົນທີ່ຈິດໃຈແຂງກະດ້າງ. ແຕ່ວ່າຄົນທີ່ເຄົາລົບຂາບໄຫວ້ຄົນອື່ນໄດ້ ໂດຍສະເພາະເຄົາລົບຂາບໄຫວ້ຜູ້ມີສິນມີທຳ ໂຕນີ້ມາຈາກໃຈທີ່ອ່ອນໂຍນ ໃຈເປັນບຸນນະ. ອາການກິລິຍາເຫຼົ່ານີ້ນະ ຈະເປັນເຫດເປັນປັດໄຈໃຫ້ໄປເກີດໃນຕະກູນສູງ ກໍໄດ້ອານິສົງ ມີຄົນເຄົາລົບນັບໜ້າຖືຕາ ເປັນນາຍບ້ານ ເປັນເຈົ້າເມືອງເຈົ້າແຂວງ ເປັນນາຍົກລັດຖະມົນຕີ ເປັນປະທານປະເທດ ເປັນປະທານາທິບໍດີ ເປັນພະລາຊາມະຫາກະສັດ ເປັນພະເຈົ້າຈັກກະພັດນະ ກໍຈະມີແຕ່ຄົນເຄົາລົບນັບໜ້າຖືຕາ. ໂຕນັ້ນເປັນບຸນເປັນກຸສົນຂອງເຂົາ ເຂົາໄດ້ໃຫ້ຄວາມເຄົາລົບຜູ້ຫຼັກຜູ້ໃຫຍ່ ຜູ້ສູງອາຍຸ ນັກບວດ ພໍ່ແມ່ຄູບາອາຈານ ເຂົາກໍໄດ້ຮັບ ໄປໃສກໍມີແຕ່ຄົນເຄົາລົບນັບໜ້າຖືຕາເນາະ. ອັນນີ້ບຸນປະການທີສອງ ທີ່ຍາດໂຍມຈະໄດ້ນະ. ປະການທີສາມ ເຫັນພະສົງອົງຄະເຈົ້າແລ້ວ ກຳຈັດມົນທິນອອກໄປຈາກຈິດຈາກໃຈ. ກຳຈັດມົນທິນ ມົນທິນກໍຄືສະໜິມຂອງໃຈ ຄືສິ່ງທີ່ບໍ່ດີເກີດຂຶ້ນໃນຈິດໃນໃຈ ເປັນຄວາມໂລບ ຄວາມໂກດ ຄວາມຫຼົງ. ເຮົາເຫັນແລ້ວ ເຫັນພະສົງອົງຄະເຈົ້າເປັນຜູ້ທີ່ປະຕິບັດເພື່ອກຳຈັດຄວາມໂລບ ຄວາມໂກດ ຄວາມຫຼົງ ເປັນຜູ້ສະຫງົບເຍືອກເຢັນ. ເຫັນແລ້ວເຮົາກະຢາກຈະເອົາເປັນຢ້ຽງຢ່າງເນາະ. ເຫັນພະສົງເຂົາເຈົ້າຜູ້ສະຫງົບເຍືອກເຢັນ ເຮົາກະຄວນທີ່ຈະເຄົາລົບ ເຮົາຄວນທີ່ຈະສະຫງົບເຍືອກເຢັນຄືເພິ່ນ. ເຮົາກະເຮັດໃຈໃຫ້ປາສະຈາກມົນທິນ ປາສະຈາກຄວາມໂລບ ຄວາມໂກດ ຄວາມຫຼົງ. ໃນຊ່ວງນັ້ນຖືວ່າເປັນຜູ້ທີ່ເຮັດໃຈໃຫ້ບໍລິສຸດ. ໂຕທີ່ເຮັດໃຈໃຫ້ບໍລິສຸດ ບໍ່ມີຄວາມໂລບ ຄວາມໂກດ ຄວາມຫຼົງ ໃນຊ່ວງ ຂະນະໃດຂະນະໜຶ່ງ ອາດຈະບໍ່ນານ ອາດກຳຈັດບໍ່ໄດ້ເດັດຂາດ ແຕ່ວ່າເຮົາກໍເຮັດໃຫ້ໃຈປາສະຈາກຄວາມໂລບ ຄວາມໂກດ ຄວາມຫຼົງ ໃນຊ່ວງເຫັນພະສົງເຂົາເຈົ້ານີ້. ໂຕນີ້ເພິ່ນບອກວ່າກໍເປັນເຫດເປັນປັດໄຈໃຫ້ໄປເກີດໃນຕະກູນທີ່ມີຍົດຖາບັນດາສັກ ເປັນຜູ້ມີສັກ ເປັນຜູ້ມີຍົດມີຕຳແໜ່ງ. ໂຕນີ້ກໍເປັນເຫດເປັນປັດໄຈໃຫ້ມີແຕ່ຄົນເຄົາລົບນັບໜ້າຖືຕາ. ເວລາຄົນໄດ້ຕຳແໜ່ງນັ້ນຕຳແໜ່ງນີ້ ມີຍົດນັ້ນຕຳແໜ່ງນັ້ນ ກໍຈະມີແຕ່ຄົນເຄົາລົບ. ໂຕນີ້ກໍເປັນບຸນເປັນກຸສົນຢ່າງໜຶ່ງເນາະ ກໍເກີດມາຈາກເຮົາເຮັດໃຈໃຫ້ປາສະຈາກມົນທິນ ປາສະຈາກກິເລດນັ້ນແຫຼະເນາະ ໃນຈິດໃນໃຈຂອງເຮົາ. ອັນນີ້ບຸນໄດ້ປະການທີສາມ. ປະການທີສີ່ ໄດ້ກຳຈັດຄວາມຂີ້ຖີ່ ກໍຄືການຖວາຍທານ ຄືການຖວາຍທານ ໄດ້ກຳຈັດຄວາມຂີ້ຖີ່. ຕົວຄວາມຂີ້ຖີ່ນີ້ກໍເປັນສະໜິມຂອງໃຈຄືກັນ. ຄັນຜູ້ໃດຂີ້ຖີ່ ກໍບໍ່ຢາກຈະທຳບຸນ ບໍ່ຢາກຈະຖວາຍທານ. ບາດທີນີ້ ພໍເມື່ອບໍ່ຢາກທຳບຸນ ບໍ່ຢາກຈະຖວາຍທານແລ້ວ ກໍບໍ່ມີບຸນມີກຸສົນອີ່ຫຍັງເພີ່ມເຕີມ. ເມື່ອລະໂລກນີ້ໄປແລ້ວ ກໍມີບຸນກຸສົນຢ່າງອື່ນ ກໍພໍຊ່ອຍໃຫ້ຂຶ້ນສຸຄະຕິໂລກສະຫວັນໄດ້. ແຕ່ຖ້າບໍ່ມີບຸນເລີຍ ທານກໍບໍ່ໄດ້ໃຫ້ຈັ່ງຊີ້ເນາະ ຊິໄປລະລຶກເຖິງຫຍັງລະບາດນີ້? ກໍມີຕັ້ງແຕ່ລະລຶກເຖິງບາບແລ້ວບາດນີ້ເນາະ. ຖ້າກັບມາເກີດເປັນມະນຸດບາດນີ້ ຖ້າກັບມາເກີດເປັນມະນຸດ ກະເປັນຈັ່ງໃດລະ? ຄືພະອາຈານເກດເພິ່ນໄດ້ເທດຢູ່ໃນວັດຫັ້ນນະ ເປັນຄົນທີ່ບໍ່ມີໂພຄະຊັບສົມບັດ ເພາະເຈົ້າຂອງບໍ່ໄດ້ສັ່ງສົມບຸນເລື່ອງການໃຫ້ທານນະ ກໍຈະບໍ່ມີໂພຄະຊັບສົມບັດ ເກີດມາເປັນຄົນທຸກຍາກລຳບາກ ຫາກິນຝືດເຄືອງ ຫາແຕ່ເຊົ້າຊອດຄ່ຳກໍຍັງບໍ່ໄດ້ ແມ່ນບໍ່ລະ? ບາງເທື່ອຄົນລວຍເຂົາ ເຂົາຫາບໍ່ໄດ້ຫຼາຍເດ້ ບໍ່ໄດ້ທຸກລຳບາກຄືເຮົາ ເຂົາຫາໄດ້ໜ້ອຍໜຶ່ງກໍໄດ້ແລ້ວ. ຕົວນັ້ນເປັນບຸນເປັນກຸສົນຂອງເຂົາ ມາຊ່ອຍ ມາອຸດໜູນເຂົາ ເຮັດຫຍັງທຳຫຍັງກໍຂຶ້ນກໍເກີນ ຄ້າຂາຍກໍໄດ້ກຳໄລ ເຮັດທຸລະກິດການງານກໍປະສົບຄວາມສຳເລັດ ມີເງິນມີຄຳ ມີໂຊກມີລາບ. ນີ້ຄັນຜູ້ໃດຢາກໄດ້ໂຊກຢາກໄດ້ລາບນີ້ກໍໝັ່ນບຳເພັນທານ ບໍ່ແມ່ນວ່າໄປປະກອບພິທີ ໄປປະກອບພິທີຂໍໂຊກຂໍລາບ ຂໍນັ້ນຂໍນີ້ ຢູ່ຫັ້ນຢູ່ນີ້ ໄປຂໍອັນນັ້ນ ບໍ່ແມ່ນ ບໍ່ແມ່ນຕົ້ນເຫດຂອງການມີໂຊກມີລາບ. ຄືພະສີວະລີເນາະ ພະສີວະລີນີ້ເພິ່ນກໍບຳເພັນບຸນມາດີ ແລະເພິ່ນກໍຕັ້ງຄວາມປາດຖະໜາ ແຕ່ວ່າກ່ອນຈະຕັ້ງຄວາມປາດຖະໜາກໍຕ້ອງມີບຸນມີກຸສົນເດ້ ມີບຸນມີກຸສົນສາກ່ອນ. ເພິ່ນກໍເຮັດບຸນເຮັດກຸສົນໂດຍການຖວາຍທານເນາະ ແລ້ວກໍຕັ້ງຄວາມປາດຖະໜາ. ເກີດມານີ້ເພິ່ນພໍໄດ້ມາບວດກໍມີໂຊກມີລາບ ບໍ່ອຶດບໍ່ຢາກນະ ບິນທະບາດນີ້ກໍຢູ່ໃນສະຖານທີ່ທີ່ກັນດານກໍຍັງໄດ້ນະ ແມ້ແຕ່ໄປໃນປ່າກໍມີເທວະດາມາໃສ່ບາດໃຫ້ນະ. ນີ້ຄືຄວາມມີໂຊກລາບຂອງເພິ່ນ. ຄັນແມ່ນເພິ່ນເປັນຄາລະວາດ ຄັນແມ່ນເພິ່ນບໍ່ໄດ້ບວດນີ້ກໍ ໂອ້ ກໍລ່ຳລວຍນະ ເພາະສັ່ງສົມບຸນຄືການໃຫ້ທານມາດີ. ຄັນຜູ້ໃດບໍ່ສັ່ງສົມບາດນີ້ ບໍ່ໄດ້ສັ່ງສົມທານ ບໍ່ໄດ້ເຄີຍໃຫ້ທານມາກ່ອນນີ້ ຊາດນີ້ຢາກໄປຂໍໂຊກຂໍລາບຢູ່ຫັ້ນຢູ່ນີ້ ແຫ່ແຫນກັນໄປ ມັນກໍຈຶ່ງວ່າຈັ່ງໜຶ່ງກໍເໝືອນເຂົາຕົວະໄປຫັ້ນແຫຼະເນາະ ເຂົາໂຄສະນາ ເຂົາຕົວະໄປ ໄປແລ້ວຈະມີໂຊກມີລາບ. ຍາດໂຍມສັງເກດເບິ່ງບໍ່ລະ ໄປກັນ 10 ຄົນ 20 ຄົນນີ້ ປະສົບຄວາມສຳເລັດທຸກຄົນຢູ່ບໍ່? ໄດ້ເປັນບາງຄົນແມ່ນບໍ່ລະ? ຄັນວ່າໄດ້ທຸກຄົນນະ ເອົາ ຄົນໄປເປັນ 100 ຄົນກໍໄດ້ 100 ຄົນ ໄປ 1000 ຄົນກໍໄດ້ 1000 ຄົນ. ເອົາ ສົມມຸດວ່າໄປໝົດປະເທດນີ້ ກໍຊິບໍ່ລວຍໝົດປະເທດແມ່ນບໍ່ລະ? ມັນກໍຕ້ອງລວຍໝົດປະເທດແມ່ນບໍ່ລະ? ຄັນມັນສັກສິດຈິງ ຄັນມັນໄດ້ຈິງ ຄັນມັນເປັນຈິງຫັ້ນນະ. ເພາະສະນັ້ນແລ້ວ ຜູ້ທີ່ໄປນັ້ນ ຕໍ່ໃຫ້ບໍ່ໄປ ເມື່ອເຖິງເວລາທີ່ບຸນມັນຈະສົ່ງຜົນ ເມື່ອເຖິງເວລາທີ່ມັນຈະໄດ້ນະ ມັນກໍໄດ້ຢູ່ແລ້ວ ແມ່ນບໍ່? ມັນໄດ້ຢູ່ແລ້ວ ມັນບໍ່ໄດ້ຂຶ້ນວ່າໄປປະກອບພິທີກຳ ໄປເຮັດອີ່ຫຍັງຕ່າງໆ ທີ່ຂໍໂຊກຂໍລາບນັ້ນນີ້ ບໍ່ໄດ້ກ່ຽວກັນເລີຍເນາະ. ນີ້ ຄັນເຈົ້າຂອງບໍ່ໄດ້ມີບຸນເລື່ອງການໃຫ້ທານມານີ້ ໄປຂໍຈັ່ງໃດກໍບໍ່ໄດ້ດອກເນາະ. ເພາະສະນັ້ນ ຖ້າຜູ້ໃດຢາກມີໂຊກມີລາບນີ້ ກໍນີ້ແຫຼະ ກຳຈັດຄວາມຂີ້ຖີ່ອອກໄປຈາກຈິດຈາກໃຈ ໂດຍການຖວາຍທານ ເສຍສະຫຼະອອກໄປ. ຖວາຍນີ້ ເຮົາກໍຖວາຍຕາມກຳລັງຂອງເຮົາຫັ້ນແຫຼະ ບໍ່ໄດ້ແມ່ນວ່າຈະເຮັດໃຫ້ເຈົ້າຂອງເດືອດຮ້ອນ. ເຮົາມີກຳລັງສ່ຳໃດ ເຮົາກໍເຮັດສ່ຳນັ້ນ. ຖວາຍທານນີ້ ເຮົາກໍມີສ່ຳໃດ ເຮົາກໍເຮັດສ່ຳນັ້ນ. ອາຫານຈະປານີດຫຼືບໍ່ປານີດ ດີຫຼືບໍ່ດີ ບໍ່ໄດ້ກ່ຽວ. ກ່ຽວທີ່ເຮົາຜູ້ຖວາຍນີ້ລະ ເຮົາມີສັດທາສ່ຳໃດ ກ່ອນໃຫ້ກະຈັ່ງຕັ້ງໃຈດີ ມີເຈດຕະນາດີ ກຳລັງໃຫ້ກະຕັ້ງໃຈໃຫ້ ຕັ້ງໃຈຖວາຍທານ ໃຫ້ໄປແລ້ວກະບໍ່ຄິດເສຍດາຍ ດີອົກດີໃຈໃນພາຍຫຼັງ. ພະພິກຂຸສົງອົງຄະເຈົ້ານິມົນມາຮັບທານ ກະເປັນຜູ້ມີສິນ ຖວາຍກະຖວາຍເປັນສັງຄະທານ ບໍ່ໄດ້ຈຳເພາະເຈາະຈົງອົງໃດອົງໜຶ່ງ ຖວາຍແກ່ສົງ ຖວາຍແກ່ສົງເປັນສັງຄະທານເນາະ. ເວລາຖວາຍກະຖວາຍດ້ວຍສັດທາ ຖວາຍດ້ວຍຄວາມເຄົາລົບ ຖວາຍດ້ວຍຄວາມນອບນ້ອມ ຖວາຍດ້ວຍມືຂອງຕົນເອງ ຖວາຍທານຕາມການ ໃຫ້ຂອງບໍ່ເໝືອນກັບຕ້ອງການທີ່ຈະຖິ້ມ ມີຄວາມເຊື່ອກຳ ແລະ ຜົນຂອງກຳ ແລ້ວກໍໃຫ້ທານ. ນີ້ ຕ້ອງໃຫ້ມັນ ພະຍາຍາມເຮັດໃຫ້ມັນໄດ້ອົງປະກອບ ອານິສົງກໍໄດ້ຫຼາຍເນາະ ໄດ້ຫຼາຍ. ເຮົາກໍຊັ້ນ ກ່ອນທີ່ເຮົາຈະເຮັດຖືກຕ້ອງນີ້ ກໍເກີດມາຈາກການຟັງເທດນີ້ແຫຼະ ເຫັນບໍ່? ຄືອາດຕະມາເວົ້າໄປນີ້ ຄັນຍາດໂຍມຕັ້ງໃຈຟັງນີ້ກໍ ໃຫ້ທານແບບນີ້ເນາະ ເຮັດແບບນີ້ເນາະ ຈະໄດ້ບຸນໄດ້ກຸສົນຫຼາຍ ກະຈຳເອົາໄປແລ້ວກໍໄປເຮັດ. ຄັນຄົນທີ່ເຂົາບໍ່ໄດ້ຟັງບັດນີ້ ເຂົາຈະບໍ່ຮູ້ຈັກເລີຍເດ້ ວ່າຈະເຮັດຈັ່ງໃດບັດນີ້. ເພາະສະນັ້ນເນາະ ຄັນບໍ່ໄດ້ຟັງເທດຟັງທຳນີ້ ສະຫຼະຊັບສົມບັດຫຼາຍ ເຮັດບຸນກໍໄດ້ໜ້ອຍ ຄັນບໍ່ຮູ້ຈັກວິທີການເດ້. ຄັນເຂົ້າໃຈ ຄັນສະຫຼາດບັດນີ້ ເຮັດໜ້ອຍກໍໄດ້ຫຼາຍ ເຮັດໜ້ອຍກໍໄດ້ຫຼາຍ. ເໝືອນຄົນຊິໄປເຮັດທຸລະກິດການງານຫັ້ນແຫຼະ ຄັນບໍ່ຮູ້ຈັກເລີຍເນາະ ບໍ່ໄດ້ສຶກສາຮຽນຮູ້ ກະທຸ່ມຊັບໄປຫຼາຍ ກະໄດ້ໜ້ອຍ ຂາດທຶນຊ້ຳເນາະ. ແຕ່ບາງຄົນທີ່ເຂົາສະຫຼາດ ບັດນີ້ເຂົາສຶກສາມາດີ ເຂົາສຶກສາມາດີ ລົງທຶນໄປໜ້ອຍໆກໍໄດ້ຫຼາຍ. ອັນນີ້ຄືກັນແຫຼະ ຄັນຄົນມີການສຶກສາມາດີ ກໍຄືການຟັງເທດຟັງທຳມາດີ ເຮັດບຸນເຮັດກຸສົນກໍເຮັດຕາມກຳລັງຊັບ ແລະ ສັດທາຂອງເຂົານະ ເຖິງອາດຈະບໍ່ໄດ້ເຮັດຫຼາຍ ແຕ່ວ່າເຮັດຢ່າງຖືກຕ້ອງ ກໍໄດ້ບຸນເຕັມເມັດເຕັມໜ່ວຍ. ບັດນີ້ນີ້ ຄັນຄົນບໍ່ໄດ້ສຶກສາ ຄືບໍ່ໄດ້ໝັ່ນຟັງເທດ ບໍ່ໄດ້ເຂົ້າໃຈວ່າຄວນຈະເຮັດແບບໃດແບບໃດ ສະຫຼະຊັບໄປຫຼາຍ ແຕ່ວ່າກໍໄດ້ບຸນໜ້ອຍດຽວນະ. ເວລາເຮັດບຸນເຮັດງານກໍມີມະຫໍລະສົບຄົບງັນ ບຽດບຽນສັດ ຂ້າງົວຂ້າຄວາຍ ເຫຼົ້າຢາປາປີ້ງ ໂອ້ ເອົາໄປເອົາມາແລ້ວມີແຕ່ອະບາຍຍະມຸກ ໂຕບຸນກຸສົນອັນແທບແນມຫາບໍ່ເຫັນເລີຍ. ເວລາຖວາຍທານກໍບໍ່ຕັ້ງໃຈ ເວລາປະເຄນກໍສິລິວັດ ປະເຄນເຈົ້າຂອງບໍ່ໄດ້ມາປະເຄນເອງ ເວລາຟັງເທດກໍບໍ່ຕັ້ງໃຈຟັງນະ ກະຢ່າໄດ້ລະຂາດທຶນແມ່ນບໍ່? ຂາດທຶນໃດ໋ ຄັນເຮົາບໍ່ເຂົ້າໃຈນະ. ອັນນີ້ເນາະ ບຸນປະການທີສີ່ເນາະ ບຸນປະການທີສີ່ ນິມົນພະສົງເຂົາເຈົ້າເຂົ້າມາແລ້ວໄດ້ຖວາຍທານ ກຳຈັດຄວາມຂີ້ຖີ່. ໂຕໃຫ້ທານນີ້ ອານິສົງສົ່ງຜົນໂດຍຕົງກໍຄືເປັນເຫດເປັນປັດໄຈໃຫ້ເປັນຜູ້ມີໂພຄະຊັບສົມບັດ. ປະການສຸດທ້າຍ ໄດ້ຟັງເທດຟັງທຳ ເໝືອນທີ່ເຮົາກຳລັງຟັງຢູ່ນີ້ລະ. ໂຕຟັງເທດຟັງທຳນີ້ນີ້ ຈະເປັນເຫດເປັນປັດໄຈໃຫ້ເຮົາໄດ້ເກີດສະຕິເກີດປັນຍາ ເກີດຄວາມສະຫຼາດ ເກີດຄວາມເຂົ້າໃຈໃນບຸນໃນກຸສົນ. ຄົນເຮົານີ້ເພິ່ນບອກວ່າ ຄັນບໍ່ມີປັນຍານີ້ ຕໍ່ໃຫ້ມີຊັບສົມບັດຫຼາຍກໍເສຍ. ຄັນຄົນມີປັນຍາ ເຖິງບໍ່ມີຊັບສົມບັດຫຼາຍ ກໍສາມາດທີ່ຈະສະແຫວງຫາຊັບໄດ້ ແມ່ນບໍ່? ຄັນຄົນມີປັນຍານະ. ບາດທີນີ້ ຄັນຄົນມີປັນຍານີ້ ກໍເຮັດບຸນເຮັດກຸສົນ ກໍສາມາດທີ່ຈະເຮັດໄດ້ຫຼາຍ ຮູ້ຈັກສະແຫວງຫາບຸນກຸສົນ ໂດຍສະເພາະມີປັນຍາທີ່ຮູ້ຈັກເຂົ້າໃຈຕາມຫຼັກຄວາມເປັນຈິງ ຕາມຫຼັກຄວາມເປັນຈິງຂອງສັງຂານ ວ່າສັງຂານທັງຫຼາຍນີ້ ມັນເປັນຂອງທີ່ບໍ່ທ່ຽງແທ້ແນ່ນອນ ເປັນອະນິດຈັງ ທຸກຂັງ ອະນັດຕາ ບໍ່ທ່ຽງ ເປັນທຸກ ແລ້ວກໍບໍ່ມີຕົວບໍ່ມີຕົນນະ. ໂດຍສະເພາະປັນຍາໂຕນີ້ ປັນຍາເຂົ້າໃຈໃນກອງສັງຂານນີ້ ເຮົາກໍຈະເກີດຄວາມເຂົ້າໃຈໃນຊີວິດ ວ່າທຸກສັບພະສິ່ງໃນໂລກນີ້ເປັນຂອງທີ່ບໍ່ຈີລັງຢັ້ງຢືນ ບໍ່ທ່ຽງແທ້ແນ່ນອນ ບໍ່ຄວນທີ່ຈະໄປຍຶດໝັ້ນຖືໝັ້ນຈົນເກີນໄປ. ພຽງແຕ່ເຮົາມາອາໄສຮ່າງກາຍນີ້ຊົ່ວການເວລາໄລຍະໜຶ່ງ ເປັນການຢືມ ອີກບໍ່ນານເຮົາກໍຈະຈາກໄປ. ແຕ່ວ່າໃນຊ່ວງທີ່ເຮົາຍັງອາໄສຮ່າງກາຍສັງຂານນີ້ຢູ່ ເຮົາຈະເຮັດຈັ່ງໃດໃຫ້ມັນໄດ້ເກີດປະໂຫຍດ ເກີດບຸນເກີດກຸສົນແກ່ຕົວເຮົາເອງ ແລ້ວກໍຈະສາມາດຕິດຕາມຕົວເຮົາໄປໄດ້ທຸກພົບທຸກຊາດນະ. ເຮົາກໍຈະຟ້າວຂົນຂວາຍເຮັດບຸນເຮັດກຸສົນ ອັນໃດທີ່ເປັນບາບເປັນຄວາມບໍ່ດີ ກໍບໍ່ເຮັດບໍ່ກະທຳ ເພາະວ່າມັນຈະຕິດຕາມເຮົາໄປ ແລ້ວກໍຈະໃຫ້ເຮົາໄດ້ຮັບຄວາມທຸກທໍລະມານໃນພາຍຫຼັງ. ເຮົາກໍຈະບໍ່ເຮັດບໍ່ກະທຳ. ແຕ່ເປັນບຸນເປັນກຸສົນບັດນີ້ ຈະຕິດຕາມເຮົາໄປທຸກພົບທຸກຊາດ ໃຫ້ໄດ້ຮັບຄວາມສຸກຄວາມສຳບາຍ. ເຮົາກໍຈະຟ້າວຂົນຂວາຍນະ ໃຫ້ຄິດເໝືອນວ່າໄຟກຳລັງໄໝ້ຫົວເຮົານະ. ຄັນຄົນທີ່ຄິດແບບນີ້ຕະຫຼອດເນາະ ໄຟໄໝ້ຢູ່ເທິງຫົວເຮົານີ້ ອີກບໍ່ນານມັນກໍຈະໄໝ້ລາມມາຮອດຫົວຮອດໂຕເຮົາ. ເຮັດຈັ່ງໃດບັດນີ້? ເຮົາກໍຈະຕ້ອງຟ້າວເຮັດ ຟ້າວເຮັດກິດທີ່ຍັງບໍ່ທັນໄດ້ເຮັດນະ. ຄັນເຮົາຄິດວ່າອີກບໍ່ນານເຮົາກໍຈະຕາຍໄປແລ້ວເນາະ ເຮົາກໍຈະຕາຍແລ້ວ. ບໍ່ແນ່ເດ້ ຊີວິດຄົນເຮົາ ບາງທີໄວລຸ້ນໄປກ່ອນຜູ້ເຖົ້າກໍມີ. ແຕ່ວ່າທຸກຄົນກໍມີຄ່າສ່ຳກັນນັ້ນແຫຼະ ມີສິດຕາຍໄດ້ສ່ຳກັນໝົດທຸກຄົນ ບໍ່ໄດ້ກ່ຽວວ່າໄວລຸ້ນ ໜຸ່ມສາວ ເຖົ້າ. ຄັນຄົນມີຄິດຕະຫຼອດແບບນີ້ເນາະ ວ່າ ໂອ້ ມັນບໍ່ທ່ຽງ ຕາຍມື້ໃດກໍບໍ່ຮູ້ ກໍຈະຟ້າວຂົນຂວາຍຄຸນງາມຄວາມດີນະ ແລ້ວກໍບໍ່ຍຶດໝັ້ນຖືໝັ້ນຈົນເກີນໄປ ພຽງແຕ່ໃຊ້ໃຫ້ມັນເກີດປະໂຫຍດຊື່ໆ ແລ້ວກໍເຮັດບຸນເຮັດກຸສົນໄປ. ໂຕນີ້ກໍຈະດີຫຼາຍເນາະ ເຮົາກໍຈະຄອຍຖອນຄວາມຍຶດໝັ້ນຖືໝັ້ນອອກໄປຈາກຈິດຈາກໃຈເຮົາໄດ້. ບັດນີ້ເຮົາ ຊາດນີ້ເຮົາຖອນໄດ້ສ່ຳນີ້ ເຮົາບໍ່ຍຶດໝັ້ນຖືໝັ້ນໄດ້ສ່ຳນີ້ ຊາດຕໍ່ໄປເຮົາກໍຈະຄ່ອຍປ່ອຍປະລະວາງໄດ້ຂຶ້ນຫຼາຍກວ່າເກົ່າເດ້. ຊາດຕໍ່ໆໄປກໍປ່ອຍປະລະວາງໄດ້ຂຶ້ນໄປເລື້ອຍໆ ຈົນສຸດທ້າຍປ່ອຍວາງໄດ້ໝົດທຸກສິ່ງທຸກຢ່າງ ບໍ່ມີຄວາມຍຶດໝັ້ນຖືໝັ້ນ ກໍຄືພົ້ນທຸກແລ້ວ ບໍ່ມາວຽນວ່າຍຕາຍເກີດ ບໍ່ມາພົບພໍ້ກັບຄວາມທຸກ ຄວາມເດືອດຮ້ອນໃຈ. ທຸກເພາະຫຍັງ? ທຸກເພາະເກີດແກ່ເຈັບຕາຍ, ທຸກເພາະພັດພາກຈາກສິ່ງຂອງອັນເປັນທີ່ຮັກ, ທຸກເພາະປະສົບກັບສິ່ງທີ່ບໍ່ເປັນທີ່ຮັກ, ທຸກເພາະປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ, ຕົວນັ້ນກໍເປັນທຸກເນາະ. ທຸກເພາະຄວາມຮ້ອນ, ຄວາມໜາວ, ຄວາມຫິວ, ຄວາມຢາກຮັ່ງຢາກມີ, ຄວາມຢາກໄດ້, ທຸກເພາະລູກເພາະຫຼານບໍ່ເຊື່ອຖ້ອຍຟັງຄວາມ. ໂອ້ ທຸກຫຼາຍຢ່າງ. ຄັນເກີດມາກໍຕ້ອງທຸກຫຼາຍຢ່າງ. ແຕ່ຖ້າຄັນເຮົາມີປັນຍາ, ເຮົາສະຫຼາດ, ເຮົາເຂົ້າໃຈ, ເຮົາກໍຈະຄ່ອຍປ່ອຍປະລະວາງໄປເລື້ອຍໆ ກໍບໍ່ທຸກ. ບັດທີນີ້ໃນຊ່ວງທີ່ວ່າເຮົາຍັງວຽນວ່າຍຕາຍເກີດໃນວັດຕະສົງສານ, ຍັງປ່ອຍປະລະວາງບໍ່ໄດ້ທັງໝົດນີ້ເນາະ, ເອົາປັນຍາຂັ້ນພື້ນໆ, ປັນຍາຮູ້ເລື່ອງບຸນເລື່ອງກຸສົນ, ອັນໃດເປັນບາບເປັນບຸນ, ເປັນຄຸນເປັນໂທດ, ເປັນປະໂຫຍດບໍ່ເປັນປະໂຫຍດ, ຄວນເຮັດບໍ່ຄວນເຮັດ, ເຮົາເຂົ້າໃຈ, ເຮົາກໍຈະໄດ້ເລືອກເຮັດຕັ້ງແຕ່ສິ່ງທີ່ດີ ແລ້ວກໍສິ່ງທີ່ໃດທີ່ບໍ່ດີກໍບໍ່ເຮັດ. ຄັນຄົນບໍ່ໄດ້ຟັງເທດຟັງທຳ, ບໍ່ມີສະຕິ, ບໍ່ມີປັນຍານີ້ ກໍຈະບໍ່ເຂົ້າໃຈ, ເລື່ອງບຸນກໍບໍ່ເຂົ້າໃຈ, ເລື່ອງບາບກໍບໍ່ເຂົ້າໃຈ. ຖາມວ່າຄັນບໍ່ເຂົ້າໃຈເລື່ອງບາບ ແລ້ວໄປເຮັດບາບ ມັນບາບບໍ່? ຄັນບໍ່ເຊື່ອເລື່ອງບາບນີ້ ໄປເຮັດບາບ ບາບບໍ່? ບາບຫຼືບໍ່ບາບ? ບາບຄືກັນເນາະ. ຄວາມຈິງມັນກໍຄືຄວາມຈິງ. ຄືເຮົາບໍ່ຮູ້ວ່າຖ່ານໄຟມັນຮ້ອນ. ຖາມວ່າຄົນບໍ່ຮູ້ ໄປຈັບມັນຮ້ອນບໍ່? ຮ້ອນຄືເກົ່າເນາະ. ຮ້ອນ. ບັດທີນີ້ຄັນຄົນທີ່ຮູ້ແລ້ວບັດນີ້ ເຂົາກໍຈະບໍ່ໄປຈັບແມ່ນບໍ່ລະ? ອັນນີ້ກໍຄືກັນ. ຄັນຄົນທີ່ຮູ້ຈັກວ່າອັນນີ້ມັນເປັນບາບນະ ເຂົາກໍຈະບໍ່ເຮັດ. ແຕ່ຄັນຄົນບໍ່ຮູ້ຈັກລະບັດນີ້ ໄປເຮັດ ບາບບໍ່? ບາບເນາະ. ບັດທີນີ້ຄົນທີ່ບໍ່ຮູ້ຈັກເລື່ອງບາບນີ້ອັນຕະລາຍນະ. ໂອ້ ຂ້າພໍ່ຂ້າແມ່ບໍ່ບາບດອກ ເຮັດນັ້ນເຮັດນີ້ບໍ່ບາບດອກ. ເຂົາກໍຈະເຮັດບາບໂດຍທີ່ບໍ່ຮູ້ໂຕເລີຍ. ກໍມີແຕ່ສັ່ງສົມບາບໄປເລື້ອຍໆ. ຊີວິດກໍຈະຕົກຕ່ຳໄປເລື້ອຍ. ຊາດນີ້ກໍຕົກຕ່ຳ, ຊາດຕໍ່ໄປກໍຕົກຕ່ຳ. ຄັນຄົນທີ່ຮູ້ຈັກເລື່ອງບາບ ບາດນີ້ ໂອ້ ອັນນັ້ນມັນເປັນບາບນະ ບໍ່ເຮັດ. ໂອ້ ອັນນີ້ເປັນບຸນເນາະ ຄວນເຮັດຄວນທຳ. ເຂົາກໍຈະເຮັດຈະທຳ. ຫງຸດຫງິດແນວນີ້ຄືກັນເດ້. ເຂົ້າມາໃກ້ໆ ພໍ່ອອກ ໃຫຍ່ໆ ເຂົ້າມາ ເຮັດນັ້ນເຮັດນີ້ ບອກນັ້ນບອກນີ້ ກໍບໍ່ເຂົ້າໃຈນະ. ແຕ່ເຮົາກໍຄ່ອຍສຶກສາຮຽນຮູ້ໄປນັ້ນແຫຼະ ຄ່ອຍໄປເລື້ອຍໆ ເລື້ອຍໆນະ. ມີເວລາກໍໄປຟັງເທດຟັງທຳຢູ່ວັດ ຕອນແລງວັນສິນວັນພະ ຫຼືວ່າບໍ່ແມ່ນວັນສິນກໍໄປຟັງໄດ້. ມີການມີງານອີ່ຫຍັງຕ່າງໆ ກໍໄປ ໝັ່ນໄປຟັງເທດຢູ່ວັດຢູ່ວາໄປເລື້ອຍໆເນາະ. ມື້ນີ້ຊິໄປເທດງານສົມໂພດພະຢູ່ບ້ານວັງເມົາ ຢູ່ເມືອງຈຳພອນ. ຄັນຜູ້ໃດສະດວກໄປກໍໄປນຳໄດ້ເນາະ ໄປນຳໄດ້ ຫຼືຈະເອົາລົດໄປຫຼາຍໆຄັນກໍໄດ້ເນາະ ກໍຊັກຊວນກັນໄປໄດ້. ແຕ່ມື້ອື່ນນີ້ເບິ່ງຕາມສະຖານະການ ກໍບາງທີອາດຈະໄປເລາະສົງນ້ຳຄູບາອາຈານຢູ່ໃນເມືອງ ຍາທ່ານໃຫຍ່ສົມບູນ ຍາທ່ານປານ ຍາທ່ານສົມຈັນ ເຈົ້າຄະນະນະຄອນ ຄູບາອາຈານຫຼາຍອົງ ທັງພະອາຈານແກ້ວອຸດອນ ທັງພູນ ທັງເມືອງຈຳພອນ ຈະຊັກຊວນຄູບາອາຈານ ຊວນຍາດໂຍມຫຼາຍຄົນໄປ ກໍໄປນຳກັນ ກະມ່ວນ ໄປເຮັດບຸນເຮັດກຸສົນນຳກັນ. ຫຼັງຈາກນັ້ນຕອນແລງມາກໍໄປງານສົມໂພດຕໍ່ເລີຍ ຜູ້ໃດຈະໄປນຳກໍໄປໄດ້ເນາະ. ບາງຄົນນີ້ອາຍ ບໍ່ກ້າໄປນຳ ຊວນໄປ ກໍໄປ ເຖິງເວລາໄປ ຄັນມີລົດ ມັນມີທີ່ວ່າງທີ່ຫຍັງນັ້ນກໍໄປ ເຮົາກໍຈະໄດ້ເຫັນໄດ້ຮູ້ຫຼາຍຢ່າງເນາະ. ກໍສົມຄວນແກ່ເວລາເນາະ. ອະນຸໂມທະນາບຸນກຸສົນ ທັງຄອບຄົວຂອງພໍ່ຫຍັງເກາະ ພໍ່ກອງບໍ່ ພໍ່ບຸນກອງບໍ່ ພໍ່ກອງສະໝຸດເນາະ ພໍ່ກອງສະໝຸດ ແມ່ບົວທອງ ແລະກະຍາດໂຍມຫຼາຍທ່ານຫຼາຍຄົນ ລູກເຕົ້າລູກຫຼານ ແລະກະຊາວບ້ານ ຍາດສະໜິດມິດສະຫາຍມາຮ່ວມກັນ ຮ່ວມກັນຟັງເທດ ແລະກະຖວາຍທານ. ສັນເຂົ້າກະຢູ່ຕູບກະເຢັນດີເນາະ ກະລົດໄກໄຟໄກມາກະບັນຍາກາດດີ ກະເໝາະແລ້ວເນາະ. ກະອະນຸໂມທະນາບຸນກຸສົນກັບເຮົາທ່ານທັງຫຼາຍທຸກທ່ານທຸກຄົນ. ຂໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ເຮັດໄດ້ກະທຳດີແລ້ວ ຈົ່ງມາລວມກັນເປັນເດດເປັນເດຊະ ເປັນພະລະປັດໄຈ ໃຫ້ເຮົາທ່ານທັງຫຼາຍມີຄວາມສຸກກາຍສຸກໃຈ ຄອບຄົວຢູ່ເຢັນເປັນສຸກ ປະກອບສຳມາອາຊີບ ກໍຂໍໃຫ້ຈະເລີນຮຸ່ງເຮືອງ ບໍ່ມີອຸປະສັກຂັດຂ້ອງ. ປີໃໝ່ກໍຂໍໃຫ້ມີໂຊກມີໄຊ ມີແຕ່ສິ່ງດີໆເຂົ້າມາໃນຊີວິດ. ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ ກໍຂໍໃຫ້ປະສົບຄວາມສຳເລັດ ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ແລະກໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ຕັ້ງໃຈຟັງເທດຟັງທຳ ຂໍໃຫ້ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົ່ງເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນພະນິບພານໃນອະນາຄົດຕະການດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.